ກອງປະຊຸມອົງການປົກຄອງນະຄອນຫຼວງຈັນ ໄດ້ຮັບຟັງການກະກຽມຄວາມພ້ອມໃນການປະກາດສ້າງຕັ້ງຕາແສງຊ້າງມີໄຊຢູ່ເມືອງໄຊທານີ ແລະ ການກະກຽມສ້າງຕັ້ງຕາແສງທົ່ວນະຄອນຫຼວງຈັນ. ໃນວັນທີ 27 ພະຈິກ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 53 ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາສະມາຊິກອົງການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງການລາຍງານກ່ຽວກັບການກະກຽມຄວາມພ້ອມຮອບດ້ານ ໃນການປະກາດສ້າງຕັ້ງຕາແສງຊ້າງມີໄຊຢູ່ທີ່ເມືອງໄຊທານີ ແລະ ການກະກຽມສ້າງຕັ້ງຕາແສງທົ່ວນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບຫົວຂໍ້ທີ່ຈະພິຈາລະນາຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ເຊັ່ນ ການພິຈາລະນາບັນຫາສຳຄັນພື້ນຖານຂອງນະຄອນຫຼວງວຽງຈັນ ເປັນຕົ້ນແມ່ນຮ່າງບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2021 ຫາ 2025 ຄັ້ງທີ 9 ແລະ ປະຈຳປີ 2025, ທິດທາງແຜນການປະຈຳປີ 2026 ຂອງນະຄອນຫຼວງວຽງຈັນ ແລະ ທິດທາງໃນຕໍ່ໜ້າ. ຮ່າງບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ 5 ປີ ກໍຄື 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ຮ່າງບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ຊີ້ແຈງບັນຫາສຳຄັນຕ່າງໆຂອງນະຄອນຫຼວງວຽງຈັນ. ການສະເໜີຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ເປັນຕົ້ນ ສະພາບການຄຸ້ມຄອງຮ່ອງລະບາຍນ້ຳ ຮ່ອງສັກ, ຮ່ອງແຊງ ແລະ ຮ່ອງທອງ, ສະພາບການຂຸດຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາສຢູ່ນະຄອນຫຼວງວຽງຈັນ, ລົງເລິກການຈັດຕັ້ງປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025. ພ້ອມກັນນີ້ ຍັງໄດ້ຮັບຟັງການສ້າງ ແລະ ປະເມີນນິຕິກຳ ເຊັ່ນ ຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງລະບົບບຳບັດນ້ຳເປື້ອນໃນນະຄອນຫຼວງວຽງຈັນ, ປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການກຳນົດການຄຸ້ມຄອງນຳໃຊ້ເຂດສະຫງວນຂອງສູນພັດທະນາຊົນລະປະທານອ່າງເກັບນ້ຳນ້ຳຊວງ ສະບັບເລກທີ 435/ຈນວ ລົງວັນທີ 27 ກັນຍາ 2005, ປະເມີນຜົນການປະຕິບັດຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງ ແລະ ນຳໃຊ້ເຂດໂຄງການຊົນລະປະທານນ້ຳຮຸ່ມ ສະບັບເລກທີ 538/ຈນວ ລົງວັນທີ 8 ມີນາ 2002, ປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການພັດທະນາ ແລະ ຄຸ້ມຄອງເຂດສະຫງວນຂອງນ້ຳວຽງຈັນ ສະບັບເລກທີ 0966/ຈນວ ລົງວັນທີ 11 ພະຈິກ 2019 ຕາມມະຕິກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ສະບັບເລກທີ 016/ສປນວ ລົງວັນທີ 4 ມີນາ 2025. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນພະຈິກ ແລະ ແຜນວຽກຈຸດສຸມປະຈຳເດືອນທັນວາ 2025 ຂອງອົງການປົກຄອງນະຄອນຫຼວງວຽງຈັນອີກດ້ວຍ.